ປະເທດລາວເປັນປະເທດທີ່ອຸດົມສົມບູນທາງດ້ານວັດທະນະທຳ, ມີຮີດຄອງປະເພນີທີ່ເປັນເອກະລັກ. ຄົນລາວເປັນຄົນດຸໝັ່ນຂະຫຍັນພຽນ, ມີຈິດໃຈອົບເອື້ອອາລີ. ການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຢ່າງຮອບດ້ານ. ໃນນັ້ນ, ສື່ໂທລະພາບກໍເປັນສິ່ງທີ່ສຳຄັນ ແລະ ມີບົດບາດໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວໃຫ້ສູງຂຶ້ນເທົ່າກັບບັນດາປະເທດໃນຂົງເຂດ. ນອກຈາກນັ້ນ, ກໍຍັງເປັນສິ່ງຍົກຖານະບົດບາດຂອງປະເທດລາວໃນລະດັບສາກົນ, ໂດຍສະເພາະແມ່ນການກ້າວໄປສູ່ປະຊາຄົມເສດຖະກິດອາຊຽນ ຫຼື AEC ໃນອະນາຄົດອັນໃກ້ໆນີ້. ດ້ວຍການເຫັນຄວາມສຳຄັນຂອງການສື່ສານ, ຈຶ່ງເປັນທີ່ມາຂອງການສ້າງຕັ້ງສະຖານີໂທລະພາບທີວີລາວ, ເຊິ່ງເປັນຊ່ອງທາງໜຶ່ງທີ່ນຳສະເໜີຂໍ້ມູນຂ່າວສານກ່ຽວກັບຮີດຄອງປະເພນີ, ສິລະປະວັດທະນະທຳ, ກິລາ, ກາຍະກຳ, ທຸລະກິດບັນເທີງ, ການທ່ອງທ່ຽວ ແລະ ສາລະຄະດີອື່ນໆ. ດ້ວຍຮູບແບບໃໝ່ ໂດຍສົ່ງສັນຍານຜ່ານລະບົບດາວທຽມໄທຄົມ 5 ທີ່ສາມາດຮັບຊົມໄດ້ 26 ປະເທດໃນທົ່ວໂລກ ແລະ ເຄເບິນຕ່າງໆໃນ ສປປ ລາວ ທົ່ວປະເທດ. ມີເປົ້າໝາຍເປັນສື່ເພື່ອສັງຄົມຢ່າງແທ້ຈິງ. ສະຖານີໂທລະພາບທີວີລາວ ພ້ອມແລ້ວທີ່ຈະພັດທະນາຢ່າງບໍ່ຢຸດຢັ້ງ, ສ້າງສື່ໂທລະພາບລາວໃຫ້ທັນສະໄໝ ແລະ ເປັນຜູ້ນຳສື່ໂທລະພາບໃນລະດັບສາກົນ. ທີວີລາວ ກ້າວໄກ, ວ່ອງໄວ, ທັນສະໄໝ.